ເອື້ອຍພາກັນໄປໃສນີ້? ພາກັນໄປອາບນ້ຳ. ອາບນ້ຳເນາະ. ແມ່ນ. ຕອນນີ້ກໍເວລາ 6 ໂມງ ຍ່າງໄປອາບນ້ຳ. ທຸກຄັ້ງທີ່ເຮົານອນປ່ານອນຫ້ວຍ ເຮົາກໍຕ້ອງໄດ້ອາບນ້ຳ. ແມ່ນໆ ເຖິງວ່າເຮົາຈະນອນຢູ່ໃສກໍຕາມ ເຮົາຕ້ອງອາບ. ວ້າວ ນ້ຳນີ້ໃສຄັກຂະໜາດ. ອາບນ້ຳຫ້ວຍນ້ອຍ ຫ້ວຍເຢັນໆ. ໃຫ້ບ່າວຫຍັບເພິ່ນອາບກ່ອນ. ຫຍັບໄດ້ຖືບໍ່ ສົ້ງເສື້ອແຕ່ບ້ານ? ຄິດວ່າຖືແຕ່ຊຸດດຽວ. ເຂົ້າປ່າເຂົ້າຫ້ວຍກໍຖືສອງຊຸດນັ້ນແຫຼະ ຍາມຫຼັບຍາມນອນໃສ່ຊຸດໜຶ່ງອີກ. ເຢັນຄັກໆຂະໜາດນ້ຳ. ແຕ່ລະເທື່ອເຮົາລົງໄປນອນຫ້ວຍນີ້ ເຮົາຕ້ອງໄດ້ຖືສະບູ ຫຼືວ່າຢາສີຟັນ ຄອຍຖູແຂ້ວ ບໍ່ເຄີຍຂາດ. ບໍ່ຖືບໍ່ໄດ້ດອກ ເງິນຂີ້ແຂ້ວ. ຄັນເວລາສຸກເສີນຫັ້ນ ເຮົາຈຶ່ງບໍ່ໄດ້ຖື ຄັນບໍ່ ເຮົາຕັ້ງໃຈອອກໄປນອນປ່ານີ້ ເຮົາຕ້ອງຖືແນ່ນອນ. ແມ່ນໆ. ຂ້ອຍອາບກ່ອນ ຫາເສື້ອຂຶ້ນຕາກອອກ ປ່ຽນກັນ. ປາ ນ້ຳກັນອອກໃຫຍ່ ໂອ້ຍ ອອກຫຼາຍ ເຢັນສົດຊື່ນ. ບໍ່ໜາວບໍ່? ບໍ່ໜາວ. ຄັນອາບດົນນີ້ກໍໜາວເດ້ ອາບສ່ຳປະມານ 10 ນາທີນີ້ບໍ່ໜາວ. ນ້ຳຫ້ວຍນ້ອຍແບບນີ້ນີ້ເຢັນແຮງ. ເຄື່ອງ ຄັກໆໆ ນ້ຳແບບວ່າມັນໄຫຼມາແບບຫຼາຍໆແບບນີ້ ສະໃຈເຮົາອາບ. ໂອ້ ໃສ່ສະບູ ບັນຍາກາດກໍເລີ່ມມືດເລີ່ມມົວແລ້ວ. ຄິດວ່າມື້ນີ້ກໍຝົນຕົກ ແຕ່ວ່າຝົນບໍ່ຕົກ. ໂຊກດີ ໂຊກດີຂອງເຮົາ. ແມ່ນ. ນອນປ່າຝົນບໍ່ຕົກ. ຄັນວ່າມັນຕົກທຳມະດາກໍນອນໄດ້ຢູ່ ບໍ່ເປັນຫຍັງ ທີ່ພັກກໍດີ. ບັນຍາກາດຍາມແລງ ສົດຊື່ນ ຮູ້ສຶກວ່າເຢັນ. ເສື້ອຫັ້ນຊັກໃສ່ສະບູແດ່ ເປື້ອນ. ໃສ່ສະບູອາບຫັ້ນແຫຼະ. ສະບູອາບມັນບໍ່ລ່ອນງ່າຍດອກ ບໍ່ຕ້ອງໃສ່ກໍໄດ້. ຂ້ອຍອາບແລ້ວ ໃຫ້ອາເຕືອອີກອາບ. ບັນຍາກາດກະຊິເລີ່ມມືດເລີ່ມມົວແລ້ວທຸກຄົນເອີຍ. ໃຜເຄີຍມາໃຊ້ຊີວິດແບບຄືພວກເຮົາສອງຄົນເນາະ ສາມາດຄອມເມັນບອກໃນໃຕ້ຄລິບ. ຮີບອາບ ຮີບອາບ ດຽວອາກາດມັນຊິມືດເຂົ້າ ມືດເຂົ້າແລ້ວ. ສຽງຈັກຈັ່ນກະຮ້ອງດັງທົ່ວປ່າ. ໂອ້ຍ ອັນເດືອນມັນອອກມາ ສົງໄສຄືນນີ້ນີ້ເດືອນແຈ້ງ. ແນມລົງລຸ່ມນີ້ມືດແລ້ວເດ້ທຸກຄົນເອີຍ ແຕ່ວ່າແນມຂຶ້ນຟ້ານີ້ຍັງເຫັນແຈ້ງຢູ່. ໃຫ້ເຕີອາບນ້ຳ. ຈັ່ງໃດ ເຢັນບໍ່ນ້ຳ? ເຢັນຄັກ ເຢັນດີອີ່ຫຼີ. ອາບນ້ຳເຢັນ ນອນຫຼັບດີໄດ໋. ຄັນວ່າເວລາເຮົາຫຼັບເຮົານອນນີ້ ອາກາດມັນບໍ່ໄດ້ໜາວປານໃດນີ້ ພໍດີນອນມ່ວນ ນອນຄັກ. ມືດແລ້ວ ມືດແລ້ວ ມືດແລ້ວທຸກຄົນເອີຍ. ອາບນ້ຳແລ້ວກໍຕັກນ້ຳອີກ. ນີ້ ຕັກເລີຍນ້ຳໃສ່ຕຸກ. ຕັກໃສ່ກະບັງ ແລ້ວກະໃສ່ກະຕຸກ ພໍໄດ້ເອົາໄປໃຊ້. ບໍ່ຮູ້ວ່າເຫັດອີ່ຫຍັງນີ້ ມັນປົງຢູ່ຂອນໄມ້ອັນນີ້. ອາບແລ້ວລະບໍ່? ແລ້ວ. ໄປ ເມືອ ຈັບໂຕໃດກໍໄດ້ ປະໄວ້ຢູ່ຫັ້ນອີກ ຂໍອີກ ເອົາເມືອ. ນີ້ກະຕຸກນ້ຳ.